ຕາມການໃຫ້ຂໍ້ມູນຂອງໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງສິງ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ໃນວັນທີ 9 ກຸມພາ ປີ 2022 ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີເຄື່ອນໄຫວຄ້າຂາຍມົ້ວສຸມເສບຢາເສບຕິດຢູ່ເຂດສວນຢາງພາລາ ບ້ານກົກມ່ວງ, ບ້ານຈອມ, ບ້ານຫ້ວຍລ່ອງເກົ່າ ແລະ ບ້ານຍາງຫຼວງ ເມືອງສິງ ແຂວງຫຼວງນ້ຳທາ ຈຶ່ງໄດ້ພິສູດແຫຼ່ງຂ່າວເຫັນວ່າມີຄວາມຈິງ ແລະ ສາມາດກັບຜູ້ຖືກຫາໄດ້ຫ້າຄົນ ຊື່ທ້າວ ພີໂຈ ອາຍຸ 33 ປີ, ຊົນເຜົ່າອາຄາ, ອາຊີບຊາວສວນ ຢູ່ບ້ານຫ້ວຍລ່ອງເກົ່າ ພ້ອມຂອງກາງຢາບ້າເກົ້າເມັດ, ທ້າວໂຮໄຊແກ້ວ ອາຍຸ 31 ປີ, ຊົນເຜົ່າໄຕເໜືອ, ອາຊີບຊາວສວນ ຢູ່ບ້ານປ່າຕອຍ ພ້ອມຂອງກາງຢາບ້າ 36 ເມັດ, ທ້າວວັນ ອາຍຸ 42 ປີ, ອາຊີບຊາວສວນ ຊົນເຜົ່າໄຕເໜືອ ຢູ່ບ້ານກຸມ ພ້ອມຂອງກາງຢາບ້າ 28 ເມັດ, ທ້າວເຢງວາງ ອາຍຸ 58 ປີ, ຊົນເຜົ່າມົ້ງ, ອາຊີບຊາວສວນ ຢູ່ບ້ານກົກມ່ວງ ພ້ອມຂອງກາງຢາບ້າ 3,533 ເມັດ ແລະ ທ້າວເຈຍຊົວວາງ ອາຍຸ 60 ປີ, ຊົນເຜົ່າມົ້ງ, ອາຊີບຊາວສວນ ຢູ່ບ້ານດອນໄມ້ ພ້ອມຂອງກາງຢາບ້າ 12 ເມັດ. ທັງຫ້າຄົນແມ່ນຢູ່ເມືອງສິງ ແຂວງຫຼວງນ້ຳທາ. ດັ່ງນັ້ນ, ທາງໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງສິງ ຈຶ່ງໄດ້ກັກຕົວພວກກ່ຽວມາດຳເນີນການສືບສວນສອບສວນ. ຜູ້ຖືກຫາທັງຫ້າຄົນໄດ້ຮັບສາລະພາບວ່າ ຢາເສບຕິດປະເພດຢາບ້າທີ່ທາງເຈົ້າໜ້າທີ່ກວດກາພົບເຫັນຢູ່ໃນຕົວ ແລະ ຕູບສວນນັ້ນ ແມ່ນຂອງພວກກ່ຽວແທ້, ເຊິ່ງຢາເສບຕິດດັ່ງກ່າວນີ້ ແມ່ນໄດ້ພົວພັນຊື້ຂາຍນຳຄູ່ຮ່ວມຂະບວນການດຽວກັນຢູ່ເມືອງສິງ. ຈຸດປະສົງແມ່ນຊື້ມາເພື່ອໄວ້ເສບ ແລະ ຂາຍຍ່ອຍ. ທາງໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດໃຫ້ຮູ້ຕື່ມອີກວ່າ ປັດຈຸບັນຜູ້ຖືກຫາທັງຫ້າຄົນ ແລະ ຂອງກາງຢາເສບຕິດປະເພດຢາບ້າຈຳນວນ 3,618 ເມັດ ແມ່ນໄດ້ສົ່ງໃຫ້ພະແນກກ່ຽວຂ້ອງ ກອງບັນຊາການ ປກສ ແຂວງຫຼວງນ້ຳທາ ສືບຕໍ່ຂະຫຍາຍຜົນຫາກຸ່ມແກ້ງ ແລະ ດຳເນີນຄະດີຕາມລະບຽບກົດໝາຍ.